ສະບາຍດີ, ມື້ນີ້ກົງກັບວັນພະຫັດ ວັນທີ 20 ເດືອນ 11 ພະຈິກ ປີ 2025. ມື້ນີ້ສາວຄູຕອງຊິມາພາພວກຫຼານຮຽນໜ່ວຍ ໂຮງຮຽນຂອງຂ້ອຍ ກິດຈະກຳວົງມົນ ຫົວຂໍ້ ເວທີການສະແດງ. ມື້ນີ້ສາວຄູຢາກໃຫ້ພວກຫຼານຮູ້ກ່ຽວກັບປະໂຫຍດ ແລະ ການບົວລະບັດຮັກສາເວທີການສະແດງ ຈະເປັນຈັ່ງໃດນັ້ນ ໄປຟັງໄປເບິ່ງນຳສາວຄູເດີ້. ໂດຍສຳລັບປະໂຫຍດກໍຄື ເປັນບ່ອນສະແດງສິລະປະ ກໍຄືຟ້ອນ, ຮ້ອງເພງ ແລ້ວກໍຕອບຄຳຖາມວິທະຍາສາດ ແລະ ອື່ນໆອີກເນາະ. ເຮົາຈະໄວ້ເຮັດກິດຈະກຳອື່ນໆອີກຫຼາກຫຼາຍຢ່າງເລີຍ. ຫຼັງຈາກນັ້ນ ການບົວລະບັດຮັກສາກໍຄື ໜຶ່ງ ບໍ່ໃຫ້ຖິ້ມຂີ້ເຫຍື້ອຊະຊາຍ. ເວລາທຸກຄົນກິນອາຫານ ເຂົ້າໜົມ ນົມແລ້ວ ທຸກຄົນຕ້ອງຖິ້ມໃສ່ໃສ? ຖິ້ມໃສ່ຖັງຂີ້ເຫຍື້ອແມ່ນບໍ່? ແລ້ວກໍສອງ ກໍຄື ບໍ່ໃຫ້ຂີດໃສ່ຝາເວທີ ຫຼືວ່າເວທີການສະແດງເນາະ, ເພາະວ່າຈະເຮັດໃຫ້ເວທີຂອງເຮົາເປື້ອນ ແລ້ວກໍບໍ່ງາມ. ສາມ ກໍຄືຕ້ອງອະນາໄມ ປັດກວາດ ເຊັດຖູຊ່ອຍກັນເນາະ, ກໍຄືຖ້າຢູ່ໂຮງຮຽນກໍຕ້ອງເຮັດວຽກຊ່ອຍສາວຄູເນາະ, ກໍຄືອະນາໄມຊ່ອຍກັນໃຫ້ມັນງາມ ສະອາດ ຈົບງາມ ຈະເປັນຕາເບິ່ງແມ່ນບໍ່? ແລ້ວກໍມີຄົນຢາກເບິ່ງແດ່ເນາະ, ຫຼາຍໆຢ່າງແມ່ນບໍ່? ຖ້າທຸກຄົນເຮັດເປື້ອນກໍບໍ່ມີໃຜຢາກໄປ, ບໍ່ຢາກໄປເບິ່ງ, ບໍ່ຢາກໄປເບິ່ງການສະແດງຂອງພວກເຮົາກໍໄດ້ແມ່ນບໍ່? ເພາະສະນັ້ນທຸກຄົນຕ້ອງຮັກສາຊ່ອຍກັນເດີ້. ທຸກຄົນຮູ້ບໍ່ ມື້ນີ້ວັນຫຍັງ? ມື້ນີ້ວັນພະຫັດແມ່ນບໍ່? ທຸກໆວັນພະຫັດເຮົາຈະມາຮຽນຫຍັງ? ມື້ນີ້ເຮົາຈະມາໄດ້ຮຽນຄະນິດສາດແມ່ນບໍ່? ສາວຄູຕອງຊິພາພວກຫຼານມາຮຽນແທນຄ່າຈຳນວນເດີ້ ແຕ່ 1 ເຖິງ 10. ໂດຍຕໍ່ໄປເນາະ ສາວຄູຈະມາພາພວກຫຼານຮຽນຄະນິດສາດເນາະ, ກໍຄືການແທນຄ່າຈຳນວນແຕ່ 1 ເຖິງ 10. ແຕ່ວ່າກ່ອນທີ່ເຮົາຈະໄປແທນຄ່າຈຳນວນ ເຮົາມານັບເລກນຳກັນໄດ້ບໍ່? ຖ້າໄດ້ແລ້ວມານັບນຳສາວຄູຕອງໄດ້ເລີຍເດີ້. ມານັບພ້ອມກັນເດີ້. ໜຶ່ງ ໜຶ່ງ ສອງ ສອງ ສາມ ສາມ ສີ່ ສີ່ ຫ້າ ຫ້າ ຫົກ ຫົກ ເຈັດ ເຈັດ ແປດ ແປດ ເກົ້າ ເກົ້າ 10 10. ຫຼັງຈາກພວກຫຼານນັບເລກແລ້ວແລ້ວເນາະ, ເຮົາຈະມາແທນຄ່າຈຳນວນໃສ່ຕົວເລກຂອງພວກເຮົາເລີຍ. ທຸກຄົນມາເບິ່ງນຳສາວຄູເດີ້, ສາວຄູຈະເຮັດໃຫ້ເບິ່ງເດີ້. ແລ້ວກໍຢູ່ເຮືອນໃຫ້ພໍ່ແມ່ກຽມອຸປະກອນ ແລ້ວກໍເອົາສໍກໍໄດ້ ເອົາບິກກໍໄດ້ ຫຼືວ່າຈະເອົາເຄື່ອງຫຼິ້ນທີ່ມີຢູ່ເຮືອນເຮັດກໍໄດ້ເດີ້. ມາເບິ່ງນຳກັນເລີຍເດີ້. ເລກ 1 ເຮົາຈະແທນດ້ວຍຈັກອັນ ພວກຫຼານວ່າ? ແມ່ນ ເຮົາຈະແທນດ້ວຍໜຶ່ງອັນແມ່ນບໍ່? ໜຶ່ງ ເຮົາໃສ່ເລກ 1 ເດີ້. ຕໍ່ໄປຈະແມ່ນເລກ 2 ເນາະ, ກໍຄືແທນດ້ວຍສອງອັນ ກໍຄືໜຶ່ງ ແມ່ນບໍ່? ສອງ. ຕໍ່ໄປແມ່ນເລກ 3 ເນາະ, ເຮົາຈະແທນຢູ່ສາມອັນ. ມານັບນຳກັນເດີ້ ໜຶ່ງ ສອງ ສາມ. ຕໍ່ໄປແມ່ນເລກ 4 ເຮົາຈະແທນດ້ວຍສີ່ເນາະ, ສີ່ອັນເນາະ, ກໍຄືມານັບນຳກັນ ໜຶ່ງ ສອງ ສາມ ສີ່. ຕໍ່ໄປແມ່ນເລກ 5 ແທນດ້ວຍຫ້າອັນ, ມານັບນຳກັນເດີ້ ໜຶ່ງ ສອງ ສາມ ສີ່ ຫ້າ. ຕໍ່ໄປແມ່ນເລກ 6 ເຮົາຈະແທນຢູ່ຫົກອັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ. ຕໍ່ໄປແມ່ນເລກ 7 ຈະແທນຢູ່ເຈັດອັນ ໜຶ່ງ ສອງ າະ. ມານັບນຳກັນເດີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ຕໍ່ໄປແມ່ນເລກເກົ້າ ເຮົາຈະແທນຢູ່ເກົ້າອັນ. ມານັບນຳກັນເດີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ຕໍ່ໄປແມ່ນເລກສຸດທ້າຍ ຈະແມ່ນ 10 ແມ່ນບໍ່? ແມ່ນເລກ 10 ເຮົາຈະແທນຢູ່ 10 ອັນ. ມານັບນຳກັນເດີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ອັນນີ້ແມ່ນການແທນຄ່າຈຳນວນແຕ່ 1 ເຖິງ 10. ເຮົາມານັບພ້ອມກັນອີກຕື່ມເທື່ອໜຶ່ງໄດ້ບໍ່? ໂດຍ ມານັບພ້ອມສັກຄູ່ເດີ້ ໜຶ່ງ ໜຶ່ງ ສອງ ສອງ ສາມ ສາມ ສີ່ ສີ່ ຫ້າ ຫ້າ ຫົກ ຫົກ ເຈັດ ເຈັດ ແປດ ແປດ ເກົ້າ ເກົ້າ 10 10. ຂອບໃຈ.